ສະບາຍດີບັນດາທ່ານ, ກະກັບມາພົບກັນອີກແລ້ວກັບຊ່ອງຢູທູບອຸ່ນແກ້ວຄົນກັບຂ່າວ. ກະຂໍຂອບໃຈບັນດາທ່ານທີ່ຕິດຕາມຮັບເບິ່ງຮັບຊົມ. ຜູ້ທີ່ຮັບເບິ່ງຮັບຊົມແລ້ວກະຊ່ວຍກົດຊັບສະໄຄຣບ໌ ກົດໄລ້ ກົດແຊໃຫ້ແດ່ເນາະ. ແລ້ວສຳລັບອີພີນີ້ກະເຮົາຊິມາເວົ້າເລື່ອງໜີ້ສິນບັນດາທ່ານ. ທີ່ຜ່ານມາເຮົາກໍເຄີຍນຳສະເໜີແບບຄ່າວໆແລ້ວລະ, ແຕ່ເຮົາກໍຊິມານຳສະເໜີເລິກລົງໄປກວ່ານັ້ນວ່າ ໜີ້ສິນນີ້ມັນເກີດຂຶ້ນໃນຊ່ວງລັດຖະບານໃດ, ໃນຊ່ວງປີໃດ? ແລ້ວປັດຈຸບັນນີ້ມັນມີປະມານ 10 ປາຍຕື້ໂດລາ, ປະມານ 12 ຕື້ໂດລາ. ອີງຕາມຂໍ້ມູນຈາກສະຖາບັນການເງິນສາກົນ ທີ່ວ່າຢູ່ປະເທດລາວ ທີ່ວ່າເພິ່ນມີການນຳສະເໜີ ແລ້ວລັດຖະບານເພິ່ນກໍອອກມາຍອມຮັບເອງກ່ຽວກັບເລື່ອງນີ້ຫັ້ນນະ ວ່າມີປະມານ 10 ປາຍຕື້. ບັດນີ້ມາເບິ່ງບັນດາທ່ານ ມາເບິ່ງວ່າໜີ້ສິນປະເທດລາວນີ້ ໜີ້ສິນສາທາລະນະ ໂດຍສະເພາະໜີ້ສິນຕ່າງປະເທດນີ້ ມີປະມານ 12 ຕື້ໂດລາ, ມີປະມານ 12 ຕື້ໂດລາ ຄິດຕາມ ພົນລະເມືອງລາວມີປະມານ 7 ລ້ານຄົນ. ຖ້າເອົາຈຳນວນ 12 ຕື້ໂດລາມາຫານໃຫ້ 7 ລ້ານຄົນ ຈະອອກຢູ່ວ່າ ຄົນລາວຄົນໜຶ່ງຈະຕິດໜີ້ຕ່າງປະເທດຢູ່ປະມານ 1,700 ໂດລາ, 1,700 ໂດລາ ລະມັນຊິປະມານເທົ່າໃດ? ເກືອບ ເງິນໂດລານີ້ປະມານ 2 ລ້ານປາຍນີ້ ຫວຍ ມັນກໍເກືອບ 40 ລ້ານກີບພຸ້ນເດ້ນີ້. ຄົນລາວຜູ້ໜຶ່ງຕ້ອງຕົກເປັນໜີ້ 40 ລ້ານກີບ. ໜີ້ບໍ່ແມ່ນໜີ້ຄົນລາວສ້າງເອົາໄວ້ໃດ໋, ໜີ້ບໍ່ແມ່ນໜີ້ຄົນລາວນີ້ໄປກູ້ຢືມ, ແຕ່ວ່າໜີ້ເປັນລັດຖະບານລາວນີ້ໄປກູ້ຢືມມາ. ເວົ້າງ່າຍໆກໍຄືສ້າງໜີ້ສ້າງສິນໃຫ້ລຸ້ນລູກລຸ້ນຫຼານ, ສ້າງໜີ້ສ້າງສິນໃຫ້ລັດຖະບານຊຸດຕໍ່ໆມາຕ້ອງໄດ້ນຳໄປມ້ຽນ, ຕ້ອງໄດ້ໄປໃຊ້ໜີ້. ເວົ້າງ່າຍໆ ພາສາຊາວບ້ານກໍຄືວ່າ ຕ້ອງໄດ້ໄປມ້ຽນຂີ້ແທນລັດຖະບານຊຸດກ່ອນໆ. ບັດນີ້ມາເບິ່ງວ່າໃນຊ່ວງປີໃດ ທີ່ວ່າປະເທດລາວ ຫຼືວ່າລັດຖະບານລາວນີ້ສ້າງໜີ້ ຫຼືວ່າຢືມໜີ້ຢືມສິນມາຫຼາຍທີ່ສຸດ. ເຂົາເຈົ້າວ່າໃນຊ່ວງປີ 2010 ຫາປີ 2016 ນີ້ນະ ເປັນໄລຍະເວລາທີ່ລັດຖະບານລາວນີ້ສ້າງໜີ້ສ້າງສິນນີ້ຫຼາຍທີ່ສຸດ. ເພິ່ນວ່າກ່ອນໜ້ານີ້ນີ້ ກ່ອນໜ້າປີ 2010 ນີ້ ທາງກະຊວງການເງິນເວົ້າວ່າ ລັດຖະບານລາວນີ້ຕິດໜີ້ກໍບໍ່ຫຼາຍ, ໝາຍຄວາມວ່າແຕ່ລະປີນີ້ໃຊ້ໜີ້ປະມານ 100 ລ້ານໂດລາ. ຄືລັດຖະບານລາວມີຄວາມອາດສາມາດໃຊ້ໜີ້ໄດ້ກ່ອນໜ້າປີ 2010 ຫັ້ນນະ, ແຕ່ລະປີນີ້ມີປະມານ 100 ປາຍລ້ານໂດລາ ທີ່ວ່າຈະຕ້ອງໃຊ້ໜີ້ຕ່າງປະເທດ, ສາມາດໃຊ້ໜີ້ໄດ້. ແຕ່ວ່າຫຼັງຈາກປີ 2010 ຫາປີ 2016 ມາແລ້ວນີ້ນະ ຍອດໜີ້ມັນຈະເພີ່ມຂຶ້ນ. ບັດນີ້ໃນປີ 2019 ນີ້ ໝາຍຄວາມວ່າໃຊ້ໜີ້ນີ້ ຈະບໍ່ໄດ້ໃຊ້ໜີ້ບາດດຽວບໍ່? ຫຼັງຈາກຢືມມາແລ້ວ ເພິ່ນກໍມີການວ່າຕ້ອງມີໄລຍະການພັກໜີ້, ຢືມເງິນມາເຮັດໂຄງການແລ້ວ ຕ້ອງມີໄລຍະພັກໜີ້ວ່າ ໂອເຄ ໂຄງການສິ້ນສຸດແລ້ວ ເຈົ້າຕ້ອງເລີ່ມໃຊ້. ບັດນີ້ເລີ່ມໃຊ້ໜີ້ນີ້ ແຕ່ປີ 2019 ນີ້ ມູນຄ່າ ຫຼືວ່າລັດຖະບານລາວຕ້ອງໄດ້ໃຊ້ໜີ້ຕ່າງປະເທດນີ້ ໃນແຕ່ລະປີປະມານ 1 ຕື້ໂດລາ, ຕື້ປາຍວ່າຊັ້ນເຖາະໄປ. ທ່ານກໍຄິດເບິ່ງ ຈາກ 100 ປາຍລ້ານ ມາເປັນພັນປາຍລ້ານ ຫຼືວ່າປະມານຕື້ປາຍໂດລາ. ທ່ານກໍຄິດເບິ່ງ ມັນສູງຂະໜາດໃດ ໜີ້ຢູ່ປະເທດລາວ. ບັດນີ້ໃນເວລານັ້ນເນຍ ແມ່ນໃຜເປັນລັດຖະບານໃນຊ່ວງປີ 2010 ຫາ 2016 ຫາ ອັນນ່າ ຊ່ວງຕົ້ນປີ 2016 ຄືໃນເວລານັ້ນນີ້ມີທ່ານ ຈູມມະລີ ໄຊຍະສອນ ເປັນປະທານປະເທດ, ທ່ານ ທອງສິງ ທຳມະວົງ ເປັນນາຍົກລັດຖະມົນຕີ, ທ່ານ ສົມສະຫວາດ ເລັ່ງສະຫວັດ ເປັນຮອງນາຍົກລັດຖະມົນຕີ ແລະ ຜູ້ປະຈຳການລັດຖະບານ ທີ່ ໃນທີ່ນີ້ທ່ານ ສົມສະຫວາດ ເລັ່ງສະຫວັດ ນີ້ກໍເປັນໂຕແປທີ່ສຳຄັນ ທີ່ນຳເອົາໜີ້ສິນຈາກປະເທດຈີນເຂົ້າມາປະເທດລາວ ໂດຍສະເພາະເອົາໂຄງການໃຫຍ່ໆເຂົ້າມາ ຄືໂຄງການທາງລົດໄຟລາວຈີນຈັ່ງຊີ້ ແລ້ວກໍຫຼາຍໆໂຄງການຈາກຈີນຫັ້ນນະ ກໍແມ່ນທ່ານ ສົມສະຫວາດ ເລັ່ງສະຫວັດ ນີ້ເປັນໂຕແປໃນການນຳເອົາຈີນເຂົ້າມາລົງທຶນຢູ່ປະເທດລາວ ແລ້ວກໍ່ໜີ້ກໍ່ສິນຂຶ້ນຈຳນວນຫຼາຍ ເຫັນບໍ່? ບັດນີ້ ນອກຈາກນີ້ມັນກໍມີໂຄງການໃຫຍ່ໆເດ້ ຄືໂຄງການສ້າງເຂື່ອນຕ່າງໆ ໂດຍສະເພາະເຂື່ອນໃຫຍ່ໆໃນປະເທດລາວທີ່ສ້າງຂຶ້ນນີ້ ຄືໂຄງການເຂື່ອນໄຊຍະບູລີຈັ່ງຊີ້ ແລ້ວກະໃນເວລາດຽວກັນນັ້ນກະມີໂຄງການສາຍສົ່ງໄຟຟ້າຈັ່ງຊີ້ ຕ້ອງໄດ້ຢືມເງິນຕ່າງປະເທດເຂົ້າມາພັດທະນາໂຄງການສາຍສົ່ງໄຟຟ້າເປັນຈຳນວນມະຫາສານ. ຜົນທີ່ເກີດຂຶ້ນກໍຄື ເຫັນບໍ່ບັນດາທ່ານ ລັດວິສາຫະກິດໄຟຟ້າລາວຕິດໜີ້ຕ່າງປະເທດນີ້ກໍບໍ່ແມ່ນງ່າຍ ຈຶ່ງຄ່ອຍວ່າມີການປະຕິຮູບລັດວິສາຫະກິດໄຟຟ້າລາວ ປະມານ 3 ຫາ 4 ຕື້ໂດລາ. ທ່ານກໍຄິດເບິ່ງ ໃນຈຳນວນໜີ້ສິນ 12 ຕື້ ໃນນັ້ນມີລັດວິສາຫະກິດໄຟຟ້າລາວນີ້ ລວມຢູ່ນຳນີ້ປະມານ 3 ຫາ 4 ຕື້ໂດລາ. ທ່ານກໍຄິດເບິ່ງ ອັນນີ້ແຫຼະຄືສິ່ງທີ່ມັນເກີດຂຶ້ນ. ແລ້ວກໍຂໍເວົ້າອີກ ກໍມີໂຄງການທາງລົດໄຟຫັ້ນເຂົ້າມາ ເຫັນບໍ່ລະ? ແລ້ວກ່ອນທີ່ຈະໝົດວາລະລັດຖະບານຊຸດກ່ອນໃນປີ 2016 ຫັ້ນນະ ບໍ່ວ່າຈະເປັນນາຍົກລັດຖະມົນຕີ ບໍ່ວ່າຈະເປັນປະທານປະເທດ ບໍ່ວ່າຈະເປັນຮອງນາຍົກລັດຖະມົນຕີ ຄືປະທານປະເທດນີ້ແມ່ນທ່ານ ຈຸມມະລີ ໄຊຍະສອນ, ນາຍົກລັດຖະມົນຕີນີ້ແມ່ນທ່ານ ທອງສິງ ທຳມະວົງ ແລະ ຮອງນາຍົກລັດຖະມົນຕີນີ້ທ່ານ ສົມສະຫວາດ ເລັ່ງສະຫວັດ. ໃນເວລາກ່ອນທີ່ວ່າຈະໝົດວາລະ ໄດ້ມີການຂຸ້ນຂ້ຽວເຮັດທຸກສິ່ງທຸກຢ່າງ ເພື່ອໃຫ້ມີການອະນຸມັດໂຄງການທາງລົດໄຟລາວຈີນ ໃນເວລານັ້ນ ເຫັນບໍ່ລະ? ແລະ ໃນທີ່ສຸດກໍສາມາດຜ່ານໂຄງການທາງລົດໄຟລາວຈີນ ໂດຍແມ່ນມີການຈັດກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ ເພື່ອຮັບຮອງເອົາໂຄງການດັ່ງກ່າວນີ້. ຖ້າທ່ານຫວນຄືນ ແລະ ຈື່ໄດ້ ຈະມີທ່ານ ສົມສະຫວາດ ເລັ່ງສະຫວັດ ໄປປະກາດຢູ່ໃນກອງປະຊຸມສະພາແຫ່ງຊາດສະໄໝວິສາມັນຫັ້ນ. ເຫັນບໍ່? ຄືຕ້ອງເຮັດທຸກສິ່ງທຸກຢ່າງກ່ອນທີ່ວ່າຈະໝົດວາລະຂອງໂຕເອງ ເພື່ອໃຫ້ໂຄງການຜ່ານ. ໂຄງການຜ່ານໄປແລ້ວກໍສະຫຼຸຍໄປເລີຍ. ບັດນີ້ ນອກຈາກນີ້ ບັດນີ້ນະ ໃນເວລານັ້ນມັນກໍມີເລື່ອງບັນຫາເລື່ອງການຕັດໄມ້ສົ່ງອອກ ກໍບໍ່ແມ່ນງ່າຍເດ້. ມູນຄ່າການສົ່ງອອກໄມ້ນີ້ຫຼາຍຮ້ອຍລ້ານໂດລາ ຫຼາຍຮ້ອຍລ້ານໂດລາ ນັບເປັນຕື້ ແຕ່ວ່າເກັບເງິນເຂົ້າງົບປະມານແຫ່ງຊາດ ຫຼືວ່າໂດຍສະເພາະການເກັບພາສີອາກອນຫັ້ນ ໄດ້ພໍພຽງແຕ່ບໍ່ຮອດ 20 ລ້ານໂດລາ. ອັນນີ້ອະດີດລັດຖະມົນຕີການເງິນເພິ່ນກໍອອກມາເວົ້າເລື່ອງບັນຫາການຕັດໄມ້ອອກໄປຂາຍຢູ່ຕ່າງປະເທດ. ໃນຊ່ວງນັ້ນມັນມີການສໍ້ລາດບັງຫຼວງ, ການກິນກັນຢ່າງມະໂຫລານ ເລື່ອງໂຄງການຕ່າງໆ ແລະ ນອກຈາກນີ້ມັນກໍຍັງມີໂຄງການບໍ່ມີຕົວຕົນນຳ. ເຫັນບໍ່? ທ່ານຈື່ໄດ້ບໍ່? ເພິ່ນມີການອະພິປາຍກັນຢູ່ໃນກອງປະຊຸມສະພາແຫ່ງຊາດໃນເວລານັ້ນ. ຄັນຈື່ໄດ້ນີ້ແມ່ນທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ ອອກມາເວົ້າ ແລະ ຊີ້ແຈງກ່ຽວກັບໂຄງການບໍ່ມີຕົວຕົນວ່າມັນເກີດຂຶ້ນຈັ່ງໃດ. ແລ້ວໃນຊ່ວງເວລານັ້ນ ມັນເກີດຂຶ້ນພ້ອມກັນກັບການຈັດການແຂ່ງຂັນກິລາແຫ່ງຊາດຢູ່ແຂວງອຸດົມໄຊ ແລ້ວເງິນຕ່າງໆນັ້ນໄປທຸ່ມໃສ່ງານມະຫະກຳກິລາແຫ່ງຊາດຢູ່ແຂວງອຸດົມໄຊ ແລ້ວມັນມີໂຄງການບໍ່ມີຕົວຕົນຢູ່ຫັ້ນ ໝາຍຄວາມວ່າແລ່ນເອົາເງິນອອກ ແຕ່ວ່າບໍ່ໄປດຳເນີນໂຄງການ. ລາຍລະອຽດມັນມີຫຼາຍບັນດາທ່ານ ເລື່ອງໂຄງການບໍ່ມີຕົວຕົນ ຈົນວ່າເລື່ອງຜູ້ຫຼັກຜູ້ໃຫຍ່ນີ້ ຈົນວ່າບໍ່ຖືກກັນ ຈົນວ່າມີບັນຫາກັນ ຜິດຖຽງກັນຢູ່ໃນກອງປະຊຸມ. ອັນນີ້ອີງຕາມຂໍ້ມູນຈາກຜູ້ທີ່ຮູ້ເຫດການເລື່ອງນີ້. ເຫັນບໍ່? ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນຊ່ວງປີ 2010 ຫາ 2016. ບັດນີ້ ຫຼັງຈາກໝົດວາລະລັດຖະບານຊຸດກ່ອນໄປແລ້ວ ຕໍ່ມາໃນປີດຽວກັນ ປີ 2016 ນີ້ ໃນຊ່ວງເກືອບກາງປີບໍ ກໍມີການປ່ຽນຄະນະບໍລິຫານງານຊຸດໃໝ່ ຄືທ່ານ ທອງລຸນ ສີສຸລິດ ເຂົ້າມາເປັນນາຍົກລັດຖະມົນຕີນີ້. ເວົ້າງ່າຍໆກໍຄືວ່າ ລັດຖະບານທ່ານ ທອງລຸນ ເຂົ້າມາ ອັນນີ້ບໍ່ແມ່ນອວຍທ່ານ ທອງລຸນ ບໍ່ແມ່ນໄປສະໜັບສະໜູນທ່ານ ທອງລຸນ ເດີ. ເວົ້າໃນທຳນອງແບບວ່າ ລັດຖະບານທ່ານ ທອງລຸນ ນີ້ເຂົ້າມານີ້ ກໍເພື່ອມາແກ້ໄຂບັນຫາໜີ້ສິນທີ່ລັດຖະບານຊຸດກ່ອນຫັ້ນໄດ້ສ້າງເອົາໄວ້. ເວົ້າງ່າຍໆ ພາສາຊາວບ້ານເຂົາເຈົ້າກໍເວົ້າວ່າ ເຂົ້າມາມ້ຽນຂີ້ຫັ້ນລະ ເຫັນບໍ່? ແລະ ໃນເວລາທີ່ທ່ານ ທອງລຸນ ເປັນນາຍົກລັດຖະມົນຕີເຂົ້າມາ ກໍມີການປະຕິຮູບອອກຄຳສັ່ງເລກທີ 15 ວ່າດ້ວຍການຫ້າມສົ່ງອອກໄມ້ ການຫ້າມຕັດໄມ້ຕ່າງໆອອກມາ ເຫັນບໍ່ ໃນເວລານັ້ນ? ແລ້ວກໍມີການສັ່ງກວດຄືນຫຼາຍໆໂຄງການ ເລື່ອງການຕັດໄມ້ຍັງບໍ່ແລ້ວ. ແລ້ວທ່ານ ທອງລຸນ ກໍມີການສັ່ງຢຸດຕິການສ້າງເຮືອນຮັບແຂກ ຫຼືວ່າສ້າງໂຮງແຮມຫ້າດາວ ຢູ່ເຂດຫໍຄຳ ຕິດກັບພິພິທະພັນຫໍພະແກ້ວ. ທ່ານກາຍໄປກາຍມາຄົງຈະເຫັນ ມັນມີຕຶກໂຕໜຶ່ງທີ່ເຂົາເຈົ້າກຳລັງກໍ່ສ້າງ, ແຕ່ວ່າປັດຈຸບັນນີ້ນີ້ ບໍ່ຮູ້ວ່າມີການດຳເນີນການແລ້ວຫຼືຍັງ ຫຼືວ່າຍັງປະໄວ້ຢູ່. ສືບເນື່ອງຈາກວ່າໂຄງການດັ່ງກ່າວນີ້ນະ ເປັນຂອງບໍລິສັດພອນສັກ ທີ່ໄດ້ຮັບອະນຸມັດຈາກປະທານປະເທດ ຂໍອະໄພ ອະດີດປະທານປະເທດ ຄືທ່ານ ຈູມມາລີ ໄຊຍະສອນ ເພາະວ່າທ່ານ ຈູມມາລີ ໄຊຍະສອນ ກັບບໍລິສັດພອນສັກນີ້ ໝາຍຄວາມວ່າມີອ່ຽວກັນໃນໂຄງການດັ່ງກ່າວນີ້. ແລ້ວໃນເວລາດຽວກັນນັ້ນ ທ່ານ ຈູມມາລີ ໄຊຍະສອນ ກໍໄດ້ໃຫ້ລັດຖະບານໃນເວລານັ້ນເນຍ ເຊັນຄ້ຳປະກັນເງິນກູ້ມູນຄ່າ 4.7 ຕື້ໂດລາສະຫະລັດ ໃຫ້ແກ່ບໍລິສັດພອນສັກ ເພື່ອໄປດຳເນີນໂຄງການບໍ່ແຮ່ ເພື່ອໄປດຳເນີນໂຄງການເຂື່ອນ ເພື່ອໄປດຳເນີນໂຄງການສ້າງເສັ້ນທາງ ແລະ ໜຶ່ງໃນນັ້ນກໍມີໂຄງການກໍ່ສ້າງໂຮງແຮມຫ້າດາວຢູ່ເຂດໃກ້ກັບຫໍພະແກ້ວຫັ້ນ ໃກ້ກັບອັນນ່າ ຫໍຄຳຫັ້ນ ອັນນັ້ນລະ. ແລ້ວທ່ານ ທອງລຸນ ເຂົ້າມາຈຶ່ງຄ່ອຍສັ່ງຢຸດການກໍ່ສ້າງໂຄງການດັ່ງກ່າວ. ເຫັນບໍ່ບັນດາທ່ານ? ປັດຈຸບັນນີ້ ຈາກກໍລະນີທີ່ທ່ານ ຈູມມາລີ ໄຊຍະສອນ ອະດີດປະທານປະເທດໃນເວລານັ້ນ ສັ່ງໃຫ້ລັດຖະບານມີການເຊັນຄ້ຳປະກັນເງິນກູ້ 4.7 ຕື້ໂດລາ ໃຫ້ແກ່ບໍລິສັດພອນສັກ. ປັດຈຸບັນນີ້ບໍລິສັດພອນສັກນີ້ ບໍ່ມີເງິນມາໃຊ້ແທນຄືນລັດຖະບານໝົດ ຍັງຄ້າງຈ່າຍເງິນໃຫ້ລັດຖະບານນີ້ປະມານສອງຈຸດປາຍຕື້. ທ່ານກໍຄິດເບິ່ງວ່າມັນເງິນຈຳນວນມະຫາສານຂະໜາດໃດ. ເຫັນບໍ່ບັນດາທ່ານ? ອັນນີ້ຄືສິ່ງທີ່ມັນເກີດຂຶ້ນໃນອະດີດ ແລ້ວສົ່ງມໍລະດົກໜີ້ສິນ ຫຼືວ່າມໍລະດົກບາບມາເຖິງຄະນະລັດຖະບານໃນຊຸດຕໍ່ໆມາ. ອັນນີ້ເຫັນບໍ່? ບັດນີ້ສະຫຼຸບທັງໝົດນີ້ກໍຄືວ່າ ໜີ້ສິນທີ່ເກີດຂຶ້ນກັບປະເທດລາວ ໃນຈຳນວນປະມານ 12 ຕື້ໃນປັດຈຸບັນນີ້ ເປັນໜີ້ສິນທີ່ສ້າງຂຶ້ນໃນຊ່ວງປີ 2010 ຫາປີ 2016 ໂດຍມີທ່ານ ຈູມມາລີ ໄຊຍະສອນ ອະດີດປະທານປະເທດ ແລະ ທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີ ແລະ ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ເປັນຕົວແປໃນການກູ້ໜີ້ຢືມສິນມາໃນເວລານັ້ນ. ອັນນີ້ລະຄືສິ່ງທີ່ມັນເກີດຂຶ້ນ ແລະ ໃນຕໍ່ໜ້ານີ້ມັນຊິເປັນຄືແນວໃດ? ລັດຖະບານໃນຊຸດປັດຈຸບັນນີ້ ຫຼືວ່າຄະນະບໍລິຫານງານໃນຕໍ່ໜ້ານີ້ຈະຕ້ອງມາຮັບຜິດຊອບໜີ້ສິນແທນ. ອັນນັ້ນລະຄືສິ່ງທີ່ມັນເກີດຂຶ້ນບັນດາທ່ານ. ກະຊິມີປະມານນີ້ສຳລັບ EP ນີ້ ກະຕ້ອງຂໍຂອບໃຈທ່ານທີ່ເຂົ້າມາເບິ່ງມາຊົມ. ເບິ່ງຊົມແລ້ວກະຊ່ວຍກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ສຳລັບ EP ນີ້ລາໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ. ໜີ້ສິນສາທາລະນະເນາະ ເປັນໜີ້ສິນສາທາລະນະທີ່ມັນສະສົມເນາະ. ເລີ່ມສະສົມແຮງກ່ອນໝູ່ນີ້ແມ່ນເລີ່ມຈາກ 2010 ມາຮອດ 2016 ເນາະ ແລະ ໃນ 2010 2016 ນີ້ແມ່ນຍອດເງິນກູ້ຢືມຂອງປະເທດພວກເຮົາເຂົ້າມາພັດທະນານີ້ສູງທີ່ສຸດ ສູງທີ່ສຸດ ແລະ ກ້າວກະໂດດທີ່ສຸດນີ້ ແລະ ໄລຍະເບີກຖອນບັນດາສັນຍາເງິນກູ້ຕ່າງໆ ແມ່ນເລີ່ມມີຜົນກະທົບແຮງຕໍ່ພວກເຮົານີ້ ການຊຳລະໜີ້ສິນຕ່າງປະເທດນີ້ແມ່ນປີ 2019 ເນາະ. ໃນປີ 2010 ນີ້ແມ່ນເຮົາໃຊ້ໜີ້ຕ່າງປະເທດປີໜຶ່ງບໍ່ເກີນ 160 ລ້ານໂດລາສະຫະລັດເນາະ ແຕ່ວ່າປົກກະຕິລາຍຮັບພາຍໃນເຮົາກະສາມາດປະຄັບປະຄອງ ແລະ ຈ່າຍໄດ້ ແຕ່ພວກເຮົາມາກະທົບແຮງແມ່ນເລີ່ມແຕ່ປີ 2019 ຂຶ້ນມານີ້ແມ່ນ 1,200 ລ້ານໂດລາສະຫະລັດຕໍ່ປີ ມາຮອດປີ 2022 ແມ່ນ 1,400 ລ້ານໂດລາສະຫະລັດຕໍ່ປີ ສະເພາະຊຳລະໜີ້ສິນຕ່າງປະເທດເນາະ. ດັ່ງນັ້ນຍອດໜີ້ທັງໝົດທີ່